ໜຶ້ງເຂົ້າໜຽວ, ກຽມເຮັດເຂົ້າຕົ້ມກະທິ. ໃສ່ໝາກຖົ່ວນຳ, ຖົ່ວຫຼາຍໆຊະນິດເລີຍ, ມີທັງຖົ່ວດິນ ແລ້ວກະຖົ່ວດຳ, ອີກຖົ່ວໜຶ່ງບໍ່ແນ່ໃຈຄືກັນວ່າເອີ້ນວ່າຖົ່ວຫຍັງ. ບໍ່ຮູ້ວ່າຖົ່ວຫຍັງ, ໃຜຮູ້ບອກແດ່ທຸກຄົນ, ຖົ່ວຂຽວຫວາ. ເຮົາເອົາໄປແຊ່ນ້ຳ ແລ້ວກະເອົາມາຕົ້ມສຸກພໍປະມານໜຶ່ງແລ້ວ. ແລ້ວ ໂຕນີ້ແມ່ນນ້ຳກະທິຂອງເຮົາ, ນ້ຳກະທິຂອງເຮົາທີ່ເຮົາຈະເອົາໄປຄົນກັບເຂົ້າ. ກະທິກະກະທິປ໋ອງນັ້ນແຫຼະ, ເອົາມາຂ້ຽວປະສົມກັບນ້ຳຕານຊາຍ. ຫຼັງຈາກນັ້ນເຮົາກໍມາຕັດຕອງຖ້າເລີຍທຸກຄົນ. ຂະໜາດຂອງຕອງແມ່ນແລ້ວແຕ່ຄວາມມັກເລີຍເດີ, ໃຜຢາກເຮັດຫໍໃຫຍ່ຫໍນ້ອຍກະຕັດຕາມໃຈເລີຍ, ແຕ່ວ່າສ່ວນໂຕນ້ອຍແມ່ນບໍ່ມັກຫໍໃຫຍ່ຫຼາຍ. ບາດເຮົາຫໍໄປ ຄັນວ່າມັນໃຫຍ່ຊີ້ ເຮົາກໍຈຶ່ງຕັດເພີ່ມກໍໄດ້. ເຂົ້າໜຽວຂອງເຮົາໜຶ້ງພໍປະມານ, ອັນນີ້ຄືຍັງບໍ່ທັນສຸກດີເທື່ອ. ດຽວເຮົາມາປົນເລີຍ. ລືມກົດຖ່າຍຕອນຖອກນ້ຳກະທິລົງທຸກຄົນເອີຍ. ນີ້ເດີ ນ້ຳກະທິທີ່ວ່ານ້ອຍໃຫ້ເບິ່ງຕອນທຳອິດຫັ້ນນະ, ເອົາຖອກລົງເລີຍ. ນ້ຳກະທິກັບນ້ຳຕານທີ່ເຮົາຕຽມໄວ້ຫັ້ນນະ, ຖອກລົງແລ້ວກະຄົນໆໆໃຫ້ເຂົ້າກັນ. ປະມານນີ້ເລີຍ ກໍຈະໄດ້ເຂົ້າໜຽວກັບນ້ຳກະທິນ້ຳຕານ ປະມານນີ້. ໃສ່ທີເດັດຂອງເຮົາໄປເລີຍ ຖົ່ວນານາຊະນິດ ໃສ່ໝົດເລີຍຊະເນາະ, ໃສ່ຫຼາຍຈຶ່ງແຊບ. ຄົນຕໍ່ບາດນີ້ນະ ແລ້ວດຽວເຮົາກະຈະເອົາໄປຫໍ່ໃສ່ໃບຕອງຂອງເຮົາ ແຊບແນ່ນອນ. ໃຜມັກຫວານຫຼາຍກໍເຕີມນ້ຳຕານລົງໄປອີກກໍໄດ້ເດີ, ແຕ່ສ່ວນຕົວນ້ອຍແມ່ນບໍ່ມັກຫວານ, ມັກເນັ້ນແບບພວກຖົ່ວໆແບບນີ້ຫຼາຍກວ່າ. ລຽບຮ້ອຍ ເຂົ້າຕົ້ມຂອງເຮົາ ໄປຫໍ່ກັນເລີຍບາດນີ້ນະ. ມາເລີ່ມຫໍ່ກັນເລີຍ. ມາເດີ ມາຫໍ່ຊ່ວຍແດ່, ປານໃດຈະແລ້ວ ຫໍ່ຄົນດຽວ. ເຂົ້າປະມານໂລເຄິ່ງ, ໜຶ້ງມາບາດຄົນມາລະໄດ້ຫຼາຍແຮງ. ເນີ້ຍ ເຮົາຈະບໍ່ເຮັດອັນຫໍ່ໃຫຍ່ຫຼາຍ, ເນັ້ນແບບກັດຄຳໃດກໍໃຫ້ມັນໄດ້ຖົ່ວເຕັມໆເລີຍຫັ້ນນະ ປະມານນີ້. ວິທີຫໍ່ກໍງ່າຍໆ, ທົບເບື້ອງນີ້ມາ ແລ້ວກະທົບເບື້ອງນີ້ເຂົ້າ, ຈິບກົ້ນມັນ, ຢິກ ເຂົາເອີ້ນວ່າຫຍັງເກາະ, ເອົາມືດັນເຂົ້າໄປໃນນີ້ ແລ້ວກະທົບລົງມາແບບນີ້. ຂ້າງນີ້ກໍຄືກັນ, ເອົາມືດັນເຂົ້າໄປ ທົບລົງມາ. ຮູ້ສຶກວ່ານ້ອຍຕາກຕອງບໍ່ໄດ້ດີເທື່ອ ເພາະວ່າມັນຍັງແຕກຢູ່, ແຕ່ກະບໍ່ເປັນຫຍັງ, ໄດ້ປະມານນີ້ ບໍ່ງາມປານໃດ. ຫໍ່ທຳອິດມັນຈະບໍ່ງາມປານໃດ, ຫໍ່ໄປເລື້ອຍໆ ມັນຫາກຈະລຶ້ງມືເອງ, ຫາກຈະຄ່ອງແຄ້ວເອງ. ໃສ່ປະມານນີ້ເລີຍ, ບໍ່ເຮັດຫໍ່ໃຫຍ່ຫຼາຍ. ຖ້າວ່າອັນຕອງມັນຍາວໂພດເດ້, ຖ້າວ່າຕອງໂຕນີ້ທົບມາມັນຍາວໂພດເນາະ, ເຮົາກະທົບລົງນີ້ກ່ອນ ແລ້ວກະຈຶ່ງເອົາລົງມາ. ບໍ່ຊີຣຽສເດີທຸກຄົນ, ແລ້ວແຕ່ຖະໜັດໃຜຖະໜັດລາວເລີຍ, ຫໍ່ແບບໃດກໍໄດ້, ຫໍ່ທີ່ມັນອອກມາແບບໜຶ້ງສຸກແລ້ວກໍແລ້ວຫັ້ນນະ. ປະມານນີ້. ຕອງບໍ່ຄັກເວີຍ, ຕອງມັນຍັງກອບໆຢູ່, ນ້ອຍຕາກແດດຍັງບໍ່ໄດ້ດີເທື່ອ, ກະໄດ້ຢູ່. ບໍ່ເປັນຫຍັງ, ເຮົາເຮັດກິນເອງ, ເຮົາບໍ່ເນັ້ນງາມ. ພັບລົງ, ພັບລົງແລ້ວກະເອົາຂຶ້ນມາ. ເດ້ ເລີ່ມງາມແລ້ວ. ຫໍ່ຕໍ່ ຫໍ່ຕໍ່, ໃສ່ເຂົ້າລົງໄປ, ໃສ່ຖົ່ວລົງໄປ. ຖົ່ວນີ້ມັນຈະເຮັດໃຫ້ອັນເຂົ້າຕົ້ມຂອງເຮົາແຊບມັນຫຼາຍຂຶ້ນ. ເດ້ ເລີ່ມງາມແລ້ວ. ໃນທີ່ສຸດກໍສຳເລັດແລ້ວ. ແນ່ ງາມຢູ່ເດີ, ວ່າບໍ່ໄດ້ ວ່າບໍ່ໄດ້ ງາມຢູ່.